ຄລິບນີ້ຈະພາມາເຮັດເມນູທີ່ຂ້ອຍມັກກິນແຕ່ສະໄໝຍັງນ້ອຍໆພຸ້ນ. ວັດຖຸດິບກໍບໍ່ມີຫຍັງຫຼາຍ, ມີແຕ່ໝາກຖົ່ວດິນແລ້ວກໍນ້ຳອ້ອຍກ້ອນ. ມີເຂົ້າຕົ້ມມັດສອງອັນ. ໝາກຖົ່ວດິນກັບນ້ຳອ້ອຍກ້ອນຫັ້ນຫາກໍເອົາໄປເວັບມາ. ສ່ວນເຂົ້າຕົ້ມມັດຫັ້ນ ອັນໜຶ່ງຫັ້ນແມ່ນແມ່ຍ່າຕົ້ມແຕ່ເຊົ້າ ແລະອັນໜຶ່ງຫັ້ນຂ້ອຍຫາກໍຈະມາເວັບ ເພາະວ່າຂ້ອຍຢາກກິນສອງອັນ. ກິນອັນດຽວກໍຢ້ານແຕ່ບໍ່ອີ່ມ, ຕາໃຫຍ່ກວ່າທ້ອງຕະຫຼອດ. ຫຼັງຈາກນັ້ນກໍມາເລີ່ມຕຳຖົ່ວດິນກັບນ້ຳອ້ອຍກ້ອນຖອກລົງໄປໃນຄົກ. ຕັກເກືອລົງໄປໜ້ອຍໜຶ່ງ ແລ້ວກໍຕຳໆໃຫ້ມັນມົນ. ຕອນຕຳນີ້ນະ ຕຳຍາກໆ ໜຽວໆ. ເຫັນແບບນີ້ແລ້ວຢາກກິນຖົ່ວຕັດຂຶ້ນມາທັນທີເລີຍ. ໝາກຖົ່ວດິນນີ້ ຄັນຂ້ອຍໄປໃສ່ເຕົາອົບ ຫຼືວ່າໄປຂົ້ວໃສ່ໝໍ້ຂ້າງ ມັນໜ້າຈະຫອມກວ່ານີ້. ອັນນີ້ມັນບໍ່ຄ່ອຍຫອມປານໃດ ເພາະວ່າເອົາໄປເວັບ 5 ນາທີໜຶ່ງ. ຄວາມວ່າຕັ້ງໃຈຕຳເອົາແທ້ເອົາວ່າ ຫົວຈົນວ່າເກືອບບັງກ້ອງ. ບັດຊົ່ວວ່າຕຳແລ້ວມືຈົນວ່າແດງເບີດ. ຕຳຈົນວ່າຜົງມັນມົນໆເບິດແລ້ວ ແລ້ວກໍໄດ້ໜ້າຕາປະມານນີ້ເລີຍ. ຕອນນ້ອຍໆຫັ້ນມັກຕຳຖົ່ວດິນແລ້ວກໍກິນກັບເຂົ້າໜຽວ ເພາະວ່າປົກກະຕິຫັ້ນຈະມັກກິນກັບເຂົ້າໜຽວຮ້ອນໆ ຫາກໍໜຶ້ງໃໝ່ໆ ແຕ່ວ່າບໍ່ມີ. ມີແຕ່ເຂົ້າຕົ້ມມັດແບບນີ້ ກໍເລີຍວ່າເອົາເຂົ້າຕົ້ມມັດແບບນີ້ມາກິນແທນເລີຍ ເພາະວ່າມັນກໍແມ່ນເຂົ້າໜຽວຄືກັນ ແຕ່ວ່າມັນກໍຫາກແຊບຢູ່ໃດ໋. ຫຼັງຈາກນັ້ນກໍເອົາໝາກຖົ່ວດິນທີ່ຕຳມົນໆເມື່ອກີ້ມາໂຮຍໃສ່ໜ້າເຂົ້າໜຽວ. ນ້ຳດຳໆ ອັນນີ້ແມ່ນແມ່ຍ່າຕື່ນມາແຕ່ເຊົ້າ ແລ້ວລາວກໍຕົ້ມ. ຈັກແມ່ນວັດຊະພືດອັນໃດບໍ່ຮູ້ ບັກຫຼາຍໆອັນຕົ້ມປົນກັນຈົນວ່າສີ່ຫ້າແນວ. ຂ້ອຍຈື່ໄດ້ວ່າມີຖົ່ວເຫຼືອງ ຖົ່ວຂຽວ ຖົ່ວດຳ ແລ້ວກໍເຂົ້າກ່ຳນີ້ແຫຼະ. ກິນອັນນີ້ແລ້ວອີ່ມທ້ອງໂດນໆ. ຂະໜາດວ່າຂ້ອຍກິນຖ້ວຍນ້ອຍ ແມ່ຍ່າແຮ່ງກິນຖ້ວຍໃຫຍ່ກວ່ານີ້.